ໂດຍມີຂ່າວໃຫຍ່ທາງດ້ານເຕັກໂນໂລຊີ ນັ້ນກໍຄືເລື່ອງຂອງ AI. OpenAI ບໍລິສັດຊັ້ນນຳທາງເລື່ອງ AI Artificial Intelligence ໄດ້ຍື່ນເອກະສານ IPO ແບບລັບໆ ເພື່ອເຂົ້າຕະຫຼາດຫຼັກຊັບແລ້ວ. ນີ້ອາດຈະເປັນການເປີດໂຕຄັ້ງໃຫຍ່ທີ່ສຸດໃນປະຫວັດຕິສາດຂອງການເງິນ ແລະ ເປີດໂອກາດໃຫ້ຄົນຫຼາຍໆຄົນສາມາດເຂົ້າໄປລົງທຶນທີ່ບໍລິສັດ AI ໄດ້. ແຕ່ຢ່າຟ້າວຕື່ນເຕັ້ນເກີນໄປ, ເຖິງຈະຍື່ນເອກະສານ IPO ແຕ່ວ່າ OpenAI ບອກວ່າພວກເຂົາເຈົ້າຍັງບໍ່ມີກຳນົດເວລາທີ່ແນ່ນອນ. ການຍື່ນແບບລັບນີ້ເປັນພຽງການເປີດຊ່ອງທາງເພື່ອຈະມີທາງເລືອກ ເພື່ອຈະເຂົ້າຕະຫຼາດຫຼັກຊັບໄດ້ທັນທີໃນເວລາທີ່ເໝາະສົມ. ປັດຈຸບັນ OpenAI ມີມູນລະຄ່າບໍລິສັດສູງເຖິງ 800,000 ກວ່າຕື້ໂດລາ, ແຕ່ການກ້າວເຂົ້າສູ່ບໍລິສັດມະຫາຊົນ ໝາຍຄວາມວ່າພວກເຂົາຕ້ອງເປີດສະຖານະການເງິນຂອງພວກເຂົາຢ່າງລະອຽດໃຫ້ກັບ Wall Street ໄດ້ຮູ້, ເຊິ່ງນັ້ນຄືບົດທົດສອບໃຫຍ່ຂອງບໍລິສັດ OpenAI ວ່າບໍລິສັດກ່ຽວກັບ AI ຈະສ້າງກຳໄລໄດ້ແທ້ຫຼືບໍ່. ການແຂ່ງຂັນກໍດຸເດືອດ, ຄູ່ແຂ່ງຢ່າງ Anthropic ກໍກຳລັງເດີນໜ້າເຂົ້າ IPO ຄືກັນ, ບວກກັບແຮງກົດດັນທາງຄ່າໃຊ້ຈ່າຍ ກໍຄືການພັດທະນາຊິບ ແລະ Data Center ເພາະວ່າສິ່ງເຫຼົ່ານີ້ມັນຕ້ອງໃຊ້ຈຳນວນເງິນຢ່າງມະຫາສານ, ລວມເຖິງ OpenAI ກໍຄືກັນ. ຕ້ອງພິສູດໃຫ້ເຫັນວ່າ ChatGPT ບໍ່ແມ່ນຜະລິດຕະພັນດຽວທີ່ພວກເຂົາເຈົ້າມີ. ສະຫຼຸບແລ້ວ OpenAI ກໍຍັງບໍ່ມີເວລາກຳນົດທີ່ແນ່ນອນທີ່ຈະເຂົ້າຕະຫຼາດຫຼັກຊັບ. ທ່ານຄິດວ່າ OpenAI ເຂົ້າຕະຫຼາດຫຼັກຊັບຈະເປັນຜົນດີ ຫຼື ຈະເປັນຜົນເສຍ? ຄອມເມັນມາບອກກັນແດ່.